ຊີ້ແຈງຂໍ້ຂ້ອງໃຈຂອງສັງຄົມຕໍ່ການຕັດຕົ້ນໄມ້ຢູ່ຖະໜົນເສດຖາທິລາດ. ພາຍຫຼັງທີ່ຄະນະຮັບຜິດຊອບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ມີການຕັດຮອນກິ່ງໄມ້, ງ່າໄມ້ ແລະ ຕົບແຕ່ງຕົ້ນໄມ້ຢູ່ຖະໜົນເສດຖາທິລາດ ມາແຕ່ວັນທີ 13 ມິຖຸນາ 2025 ທີ່ຜ່ານມາ, ກໍໄດ້ເກີດມີຫາງສຽງສັງຄົມໃຫ້ຄວາມສົນໃຈ ແລະ ຂ້ອງໃຈກ່ຽວກັບການຕັດຮອນກິ່ງໄມ້ຢູ່ຖະໜົນດັ່ງກ່າວ, ຍ້ອນວ່າສາເຫດຫຍັງຈຶ່ງຕັດຮອນກິ່ງໄມ້, ງ່າໄມ້ ຈົນບາງຕົ້ນບໍ່ມີໃບໄມ້ ແລະ ເປັນຫ່ວງຢ້ານວ່າຕົ້ນໄມ້ຈະຕາຍ. ເພື່ອຊີ້ແຈງຕໍ່ຄວາມຂ້ອງໃຈຂອງສັງຄົມ, ທ່ານອາຈານ ດວງຕາ ບົວພາວົງ ຮອງພາກວິຊາເສດຖະສາດ ແລະ ເຕັກໂນໂລຊີປຸງແຕ່ງໄມ້, ຄະນະປ່າໄມ້, ມະຫາວິທະຍາໄລແຫ່ງຊາດ, ທັງເປັນຜູ້ຮັບຜິດຊອບໃນການຕັດຮອນກິ່ງໄມ້, ງ່າໄມ້ ແລະ ຕົບແຕ່ງຕົ້ນໄມ້ໃນໂຄງການຄັ້ງນີ້ ໄດ້ໃຫ້ຮູ້ວ່າ ເນື່ອງຈາກມີການກໍ່ສ້າງ ແລະ ຂະຫຍາຍໜ້າທາງ, ລວມທັງຮ່ອງລະບາຍນ້ຳຢູ່ຖະໜົນເສດຖາທິລາດ, ພ້ອມທັງເປັນການຕັດຮອນກິ່ງງ່າໄມ້ໃຫ້ມັນແຕກຟູມໃໝ່ໃນໄລຍະລະດູຝົນ, ທັງເປັນການອະນຸລັກປົກປັກຮັກສາຕົ້ນໄມ້ທີ່ມີອາຍຸ 100 ປີໃຫ້ມີຄວາມຍືນຍົງ, ຄຽງຄູ່ກັບການປ້ອງກັນຄວາມປອດໄພ ແລະ ອຸບັດຕິເຫດທີ່ອາດຈະເກີດຂຶ້ນຂອງປະຊາຊົນ, ຈຶ່ງຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າໄມ້ອອກ. ຕໍ່ບັນຫາການຕັດຕົ້ນໄມ້ທີ່ສັງຄົມມີຄວາມກັງວົນຢ້ານມັນຕາຍ, ຜ່ານການທົດລອງມາຫຼາຍເຂດຢູ່ໂຊກປະຫຼວງ, ໂຮງໝໍມະໂຫສົດ ຢູ່ແຂວງຄຳມ່ວນ ແລະ ທາງເລກທີ 13 ໃຕ້. ພາຍຫຼັງການຕັດຮອນກິ່ງງ່າ ແມ່ນຈະມີການແຕກປົ່ງໃໝ່, ຕົ້ນໄມ້ຈະບໍ່ຕາຍ. ການຕັດເພື່ອບໍ່ໃຫ້ກະທົບກັບແຮງລົມຫຼາຍທີ່ສຸດ, ເພື່ອໃຫ້ສັງຄົມສັນຈອນໄປມາດ້ວຍຄວາມປອດໄພ, ເຊິ່ງທາງໂຄງການ ແລະ ຜູ້ຮັບເໝົາຈະໄດ້ມີການຟື້ນຟູຮາກຕົ້ນໄມ້ໃນກາງເດືອນກໍລະກົດນີ້ ເປັນການເລັ່ງດ່ວນ, ເນື່ອງຈາກມີຊາຍມາຖົມເຮັດໃຫ້ຕົ້ນໄມ້ຕາຍ, ບໍ່ສາມາດຂະຫຍາຍຕົວໄດ້. ສະນັ້ນ, ພວກເຮົາຕ້ອງໄດ້ໃສ່ຝຸ່ນ, ໃຫ້ອາຫານພຽງພໍ, ເພາະຕົ້ນໄມ້ດັ່ງກ່າວມີອາຍຸ 100 ປີ, ມີຄຸນຄ່າທາງປະຫວັດສາດ. ພ້ອມນັ້ນ, ພວກເຮົາຈະໄດ້ນຳໃຊ້ເຕັກນິກຫັນຕົ້ນໄມ້ປີລະ 5 ອົງສາ ເພື່ອໃຫ້ຕົ້ນໄມ້ກັບຄືນມາຊື່, ບໍ່ໃຫ້ເນີ້ງ. ປັດຈຸບັນພວກເຮົາເຮັດໃຫ້ມັນປອດໄພກ່ອນ, ແລ້ວຈຶ່ງກັບມາຄືນຟື້ນຟູຮາກຂອງຕົ້ນໄມ້ ເພື່ອໃຫ້ມີຄວາມຍືນຍົງ, ເຊິ່ງໃນກາງເດືອນກໍລະກົດ ຫາເດືອນສິງຫາ ຄາດວ່າຈະໃຫ້ສຳເລັດ 100 ສ່ວນ 100. ສຳລັບຕົ້ນໄມ້ທີ່ເນີ້ງ, ພວກເຮົາມີແຜນຢູ່ໃນໄລຍະເດືອນຕຸລາ, ຫຼັງຈາກໃບມັນປົ່ງສົມບູນ, ຕົ້ນແຂງແຮງ, ຮາກຕິດກັບຕົ້ນແລ້ວ, ພວກເຮົາຈະຄ່ອຍຫັນໃຫ້ຕົ້ນໄມ້ຕັ້ງຊື່ ເພື່ອໃຫ້ມີຄວາມສວຍງາມຖືກກັບເຕັກນິກ. ບາງຕົ້ນພວກເຮົາຈະໄດ້ບລັອກຮາກຕົ້ນໄມ້ ເພື່ອບໍ່ໃຫ້ເຂົ້າໂຄງສ້າງຂອງຮ່ອງລະບາຍນ້ຳ, ເພື່ອບໍ່ໃຫ້ມັນເປ່ເພ.